ຢູ່ໃນພື້ນທີ່ຂອງເຂດເມືອງນາຊາຍທອງ ພີ່ນ້ອງ ສັງເກດເບິ່ງດອກໄຟເພິ່ນ ໂອ້ ສຸດຍອດເລີຍ ດອກໄຟໂຊລາເຊວ. ຈຸດນີ້ກໍຄືເປັນເສັ້ນທາງ 13 ສາຍເໜືອ ກ່ຽວກັບເສັ້ນທາງ 13 ສາຍເໜືອໃນປັດຈຸບັນນີ້ເພິ່ນກະສະດວກສະບາຍແລ້ວ ພີ່ນ້ອງເອີຍ. ສຳເລັດສວຍງາມ ມີໄຟສອງທາງ ເປັນທາງສີ່ເລນຄົນລະຟາກ ຂຶ້ນຢູ່ກັບເມືອງນາຊາຍທອງ. ຂ້າພະເຈົ້າໄດ້ຍິນຂ່າວມາແວ່ວໆ ວ່າທາງທີ່ຈະແຍກເຂົ້າໄປຫາເຂດບ້ານນາຄູນ ເພິ່ນກຽມທີ່ຈະລາດຢາງ. ຄລິບວິດີໂອນີ້ກັບປາວີທີ່ແດນລາວ ຂ້າພະເຈົ້າຈະນຳພາທຸກທ່ານໄປເບິ່ງວ່າມັນຈະແມ່ນແທ້ບໍ່. ເພິ່ນວ່າເພິ່ນກຽມທີ່ຈະແຜນການຈະເປັນທາງລາດຢາງເຂົ້າໄປຫາບ້ານນາຄູນນ້ອຍ ນາຄູນໃຕ້ ນາຄູນເໜືອ. ຈຸດນີ້ຄືທາງແຍກ ນີ້ແຍກເຂົ້າມາທາງນີ້ແລ້ວ ພີ່ນ້ອງເອີຍ. ດຽວເຮົາຈະແລ່ນໄປຕາມເສັ້ນທາງທີ່ວ່າເຮົາໄດ້ຍິນຂ່າວວ່າເພິ່ນຈະລາດຢາງນັ້ນເອງ ວ່າຈະແມ່ນແທ້ບໍ່ ຫຼືຈັ່ງໃດ. ແລ່ນແຍກອອກມາຈາກເສັ້ນທາງ 13 ສາຍເໜືອ ເຂົ້າມາໃນນີ້ກໍຊິແມ່ນຄືຄວາມເພິ່ນວ່າແຫຼະ ພີ່ນ້ອງເອີຍ. ນີ້ ສັງເກດເຫັນສອງຟາກຂ້າງເພິ່ນກະຄ້າຍໆວ່າມີຮອຍລົດເກດ ແລ້ວກະໂຮຍຫີນໄປເປັນບາງສ່ວນແລ້ວ. ນີ້ ຮອຍລົດເກດເພິ່ນກຸມທາງເຂົ້າ ແລ້ວກະໂຮຍຫີນໄປເປັນບາງຈຸດບາງສ່ວນ. ດຽວເຮົາຈະແລ່ນໄປເລື້ອຍໆໃນເຂດພຸ້ນແຫຼະ ຈົນຮອດບ້ານນາຄູນນ້ອຍພຸ້ນແຫຼະ ພີ່ນ້ອງເອີຍ. ອີກເທື່ອໜຶ່ງວ່າເພິ່ນເຮັດແທ້ບໍ່. ຖືວ່າລົດນີ້ກໍຫຼາຍພໍສົມຄວນ. ໂອ້ ມາເຖິງຈຸດນີ້ເພິ່ນເອົາຮ່ອງ ເຮັດຮ່ອງ ກຽມທີ່ຈະເຮັດໄອ້ທໍ່ລະບາຍນ້ຳ. ລັກສະນະເພິ່ນກໍຄືກວດເປັນຮ່ອງ ແລ້ວກໍວາງທໍ່ໜ້າບ້ານໃຜໜ້າບ້ານມັນຫັ້ນລະວ່າ ຄິດວ່າໜ້າຈະເປັນປະມານນັ້ນ ສຳລັບທາງລາດຢາງ. ກໍສັງເກດເຫັນທາງໜ້າທາງນີ້ເພິ່ນຈະປັບ ແລ້ວກໍອັດດິນໄປເປັນບາງສ່ວນແດ່ແລ້ວເນາະ. ໂອ້ ກຽມຊິວາງທໍ່ແມ່ນແທ້ເດ້ພີ່ນ້ອງເອີຍ ເດ້ ເພິ່ນເລີ່ມວາງທໍ່ໄປແດ່ແລ້ວເດ້ນີ້ ສຳລັບເຂດນີ້ເນາະ ທີ່ຈະແລ່ນເຂົ້າໄປຫາບ້ານນາຄູນ. ໂອ້ ຄອງລະບາຍນ້ຳຍາວຢຽດເລີຍ ສອງຟາກຂ້າງເລີຍເດ້ນີ້. ສະແດງວ່າເພິ່ນເອົາຈິງແລ້ວ ບໍ່ແມ່ນຂ່າວລືແລ້ວ ຂ່າວແທ້ແລ້ວ ພີ່ນ້ອງເອີຍ. ຂໍຊົມເຊີຍອີກເທື່ອໜຶ່ງ ສຳລັບການພັດທະນາກ່ຽວກັບຖະໜົນຫົນທາງ ສປປ ລາວ ພີ່ນ້ອງເອີຍ ຢູ່ໃນພື້ນທີ່ຂອງເມືອງນາຊາຍທອງ ນະຄອນຫຼວງວຽງຈັນເຮົານີ້ເອງເນາະ. ອັດທາງແລະໄປແດ່ແລ້ວຈຳນວນໜຶ່ງ ແຕ່ຄິດວ່າບໍ່ໜ້າຈະດົນ. ສຳລັບການເຮັດກ່ຽວກັບທາງລາດຢາງນີ້ ເພິ່ນຈະໃຊ້ເວລາສັ້ນໆ ຖ້າຫາກວ່າອຸປະກອນທຸກຢ່າງ ຫຼືວ່າເວລາເພິ່ນມີຫັ້ນເນາະ ເວລາເພິ່ນ ບາງເທື່ອເພິ່ນອາດຈະຕິດຂັດໃນບາງຈຸດ ເພາະວ່າໃນປັດຈຸບັນນີ້ກະມີຫຼາຍຈຸດຫຼາຍບ່ອນ. ບາງເທື່ອເພິ່ນກໍຈະໄປເຮັດໃນຈຸດອື່ນ ຈຸດໃດຈຸດໜຶ່ງ ຢູ່ໃນລະຫວ່າງການທີ່ວ່າລໍມາສືບຕໍ່ໃນຈຸດນີ້ຫັ້ນນະ. ວາງທໍ່ລຽບຮ້ອຍແລ້ວ ຍັງເຫຼືອແຕ່ອັນເອົາຫີນມາໂຮຍ ແລ້ວກໍໃສ່ຢາງຊຶມ ອັດຢາງ. ສຸດຍອດພີ່ນ້ອງ ມີຄວາມຈະເລີນທັນສະໄໝ ໄປງ່າຍມາງ່າຍໃນຕໍ່ໜ້າແລ້ວ. ມີຄວາມພັດທະນາໄປເລື້ອຍໆແລ້ວພີ່ນ້ອງເອີຍ ສປປ ລາວນີ້. ໂອ້ຍ ລົດຈັກກໍຈະແມ່ນແລ່ນໄວ ກໍມີແຕ່ອົດທົນໄປຊະກ່ອນພີ່ນ້ອງເອີຍ. ໃນຊ່ວງທຳອິດນີ້ອາດຈະມີຂີ້ຝຸ່ນໄງ່ແບບນີ້ແຫຼະ. ມື້ນີ້ຮູ້ສຶກວ່າເພິ່ນກໍຈະພັກວຽກມັ້ງ ບໍ່ເຫັນມີລົດມາຫົດນ້ຳ ຫຼືວ່າມາອັດມາເກດແຕ່ຢ່າງໃດ. ເຫັນແຕ່ພາຍໃນໝູ່ບ້ານເພິ່ນນີ້ວາງທໍ່ເປັນຈຸດເປັນຍ່ານ ເປັນຊ່ວງເປັນຊ່ວງໄປຢູ່. ສຳລັບຈຸດນີ້ກໍແລ່ນເຂົ້າໄປຫາບ້ານນາຄູນນ້ອຍ ນາຄູນໃຕ້ ນາຄູນເໜືອ ແລ້ວກໍແລ່ນຊື່ເລີຍໄປພຸ້ນແຫຼະ ເຂດບ້ານທ່າງ່ອນເຮົາ ໄດ້ຄືກັນ ສຳລັບເສັ້ນທາງເສັ້ນນີ້ນີ້ເນາະ. ຢູ່ໃນຊ່ວງລະຫວ່າງກາງເດືອນມີນາ ປີ 2026 ຄືກັນພີ່ນ້ອງ ກັບຄລິບວິດີໂອທີ່ຂ້າພະເຈົ້າກຳລັງອັບເດດໃນປັດຈຸບັນ ສຳລັບເສັ້ນທາງເຂດບ້ານນາຄູນ. ໂຕເດີມມັນຈະເປັນທາງຢາງພີ່ນ້ອງເອີຍ ຖ້າສັງເກດເຫັນ ເປັນທາງລາດຢາງ ແຕ່ວ່າກໍຊິຫຼາຍສິບປີແລ້ວແຫຼະຫວາ ທາງຕົວນີ້ນີ້ເນາະ ເພິ່ນເຮັດມາ ແຕ່ວ່າມາເຖິງປັດຈຸບັນນີ້ມັນມີການຊຳລຸດຊຸດໂຊມຫຼາຍ ເປັນຂຸມວ່າຊັ້ນເຖາະໄປ ບໍ່ສາມາດໄປໄດ້ແບບຄ່ອງແຄ້ວວ່ອງໄວຫັ້ນນະ ກໍເລີຍໄດ້ມີການບູລະນະ ແລ້ວກໍສ້ອມແປງໃໝ່. ມີງົບປະມານໂຄງການ ທາງພາກລັດເພິ່ນກໍເອົາງົບປະມານລົງມາ ເພື່ອພັດທະນາເສັ້ນທາງເສັ້ນນີ້ຕື່ມອີກໃນປັດຈຸບັນ. ສັງເກດເຫັນຈະເປັນທາງຢາງເດີມ ແຕ່ວ່າ ໂອ້ ມີແຕ່ຂຸມ ເຮັດໃຫ້ການສັນຈອນໄປມາລຳບາກ ກະເວລາເລັ່ງຣີບນີ້ອາດຈະບໍ່ທັນໂມງທັນເວລາ. ກໍບໍ່ແມ່ນຈະມີແຕ່ຈຸດນີ້ເດີພີ່ນ້ອງ ໃນປັດຈຸບັນນີ້ຫຼາຍເສັ້ນຫຼາຍສາຍ ຢູ່ໃນຂອບເຂດນະຄອນຫຼວງເຮົາ ເຂດຊານເມືອງ ເຂດແຕ່ລະເມືອງ ແຕ່ລະເມືອງຢູ່ໃນນະຄອນຫຼວງເຮົານີ້ນະ ຫຼາຍເສັ້ນທາງ ນັບຕັ້ງແຕ່ປີ 24 25 ມາຮອດປັດຈຸບັນປີ 2026 ນີ້ກະຫຼາຍເສັ້ນທາງພີ່ນ້ອງເອີຍ. ຂ້າພະເຈົ້າຈົນນັບບໍ່ໄຫວແລ້ວ ເພາະວ່າອັນນີ້ເປັນພຽງສ່ວນໃດສ່ວນໜຶ່ງທີ່ຂ້າພະເຈົ້າອັບເດດ ແຕ່ວ່າອັນທີ່ບໍ່ທັນໄດ້ອັບເດດຫັ້ນກໍຍັງມີອີກຫຼາຍເສັ້ນທາງ ທີ່ຂ້າພະເຈົ້າກໍຍັງໄປບໍ່ທົ່ວບໍ່ເຖິງ. ເດ້ ມາເຖິງຈຸດນີ້ເພິ່ນກະເຂົ້າມາໃນເຂດໝູ່ບ້ານແດ່ແລ້ວເນາະ. ສຳລັບເສັ້ນນີ້ກໍບ້ານນາຄູນ ເຂດນາຄູນເໜືອ. ຈຸດນີ້ກະຍັງ ບາງຈຸດເພິ່ນກະເອົາທໍ່ເອົາແທ່ງມາໄວ້ ລັກສະນະນີ້ແຫຼະ ເອົາແທ່ງມາໄວ້ແລ້ວ. ເດ້ ບ້ານນາຄູນຮ່ອມ 99. ຈຸດໃດທີ່ວ່າເພິ່ນບໍ່ທັນເນາະ ເພິ່ນກະເອົາທໍ່ມາລຳລຽງໄວ້ ຕຽມລໍເວລາທີ່ວ່າລົດຈົກມາເຮັດເປັນຮ່ອງໃຫ້ ແລ້ວກະຈັ່ງເອົາທໍ່ນີ້ລົງ ທໍ່ລະບາຍນ້ຳລົງທາງດ້ານຂ້າງ. ຫຼັງຈາກນັ້ນກະຈັ່ງເປັນຂັ້ນຕອນການເທ ຫຼືວ່າລາດຢາງ ເປັນຂັ້ນຕອນສຸດທ້າຍ. ຂໍເບິ່ງປ້າຍກ່ອນແປັບໜຶ່ງພີ່ນ້ອງ. ນີ້ ຊຶບ ດຽວຊູມເບິ່ງກ່ອນ. ນີ້ ບ້ານນາຄູນເໜືອ ຮ່ອມທີ 1. ສຸດຍອດບໍ່? ເອົາ ແລ່ນຕໍ່ເຂົ້າໄປໃນເຂດໝູ່ບ້ານນາຄູນອີກເທື່ອໜຶ່ງ. ມາເຖິງຈຸດນີ້ຮູ້ສຶກວ່າຈະເລີ່ມມືດແດ່ ສະແດງວ່າໂຄງການເພິ່ນຍັງອາດຈະບໍ່ທັນໄດ້ສະດວກມາໃນເວລານີ້ເນາະ ແຕ່ວ່າເພິ່ນກະຍັງສືບຕໍ່ໄປເລື້ອຍໆຢູ່. ກະຄິດວ່າບໍ່ໜ້າຈະກາຍປີນີ້ໄປ ຄິດວ່າໜ້າຈະສຳເລັດ ເພາະວ່າກ່ຽວກັບທາງແບບນີ້ນີ້ ມັນຈະສຳເລັດ ຈະເຮັດໄດ້ໄວ. ເດ້ ວາງທໍ່ ທໍ່ເພິ່ນກະເອົາມາຢາຍໄວ້ໜ້າບ້ານໜ້າເຮືອນຂອງແຕ່ລະຄົນ ແຕ່ລະຄົນໄວ້. ກະເຖິງຊິບໍ່ທັນໄດ້ໄວ ແຕ່ວ່າກະດີໃຈ ອຸ່ນໃຈໄປໃນລະດັບໜຶ່ງພີ່ນ້ອງເອີຍ. ກະທີ່ແນ່ໆ ເພິ່ນຈະຕ້ອງໄດ້ມາສືບຕໍ່ເຮັດໃນມໍ່ໆນີ້ ຄິດວ່າໜ້າຈະຢູ່ປະມານນັ້ນເນາະ. ດີກວ່າບໍ່ທັນໄດ້ເຫັນອີ່ຫຍັງເລີຍ ເຫັນເປັນຮູບເປັນຮ່າງ ມີແທ່ງ ມີທໍ່ນ້ຳໄວ້ຕຽມທີ່ຈະວາງໜ້າງານ ກະດີໃຈໄປ ກະສະແດງຄວາມດີໃຈກັບບ້ານເພິ່ນນຳພີ່ນ້ອງເອີຍ ທີ່ອີກບໍ່ດົນກະຈະໄດ້ທ່ຽວໄປມາແບບສະດວກສະບາຍ ແລ້ວກະທີ່ສຳຄັນຄືລົດຂີ້ຝຸ່ນ. ເຮົາສັງເກດເບິ່ງເຮືອນແຕ່ລະຫຼັງໃນປັດຈຸບັນນີ້ກະງຽບໆເດ້ພີ່ນ້ອງ. ເພິ່ນຄືຊິມີບັນຫາກັບຂີ້ຝຸ່ນພາຍໃນເຮືອນແຫຼະ ຈະບໍ່ຄ່ອຍມີຄົນຢູ່ ຈະອັດເຮືອນ ຫຼືວ່າໄປຢູ່ເຂດນອກເຂດໃດເຂດໜຶ່ງກະເປັນໄປໄດ້. ມາເຖິງຈຸດນີ້ກະຍັງບໍ່ທັນໄດ້ສືບຕໍ່ໂຄງການອັນນັ້ນມາ ສະເພາະທີ່ເຮົາແລ່ນຜ່ານມາມື້ກີ້ຫັ້ນເອງເນາະ. ອັນນີ້ພາຍໃນຊຸມຊົນເຂດໝູ່ບ້ານເພິ່ນລະ ເຫັນສະເພາະແທ່ງເນາະ ເຫັນສະເພາະແທ່ງທໍ່ທີ່ວ່າເພິ່ນຕຽມໄວ້ຖ້າເຮັດຄອງລະບາຍນ້ຳນັ້ນເອງ. ສຳລັບຢູ່ພາຍໃນຊຸມຊົນ ຢູ່ໃນໝູ່ບ້ານເພິ່ນນີ້ເນາະ ແຕ່ລະຮ່ອມ ແຕ່ລະຮ່ອມທີ່ວ່າເຂົ້າໄປໃນຊອຍໃນທຸກຈຸດຂອງແຕ່ລະຮ່ອມນະ ເຮົາຈະພາໄປເບິ່ງເດ້ ເພິ່ນເທເປຕົງຮຽບຮ້ອຍເດ້ພີ່ນ້ອງເອີຍ ພາຍໃນບ້ານນາຄູນເພິ່ນນີ້. ນອກຈາກທາງຜ່ານໝູ່ບ້ານແລ້ວເນາະ ສຳລັບຮ່ອມທີ່ວ່າໄປແຕ່ລະຮ່ອມ ແຕ່ລະຮ່ອມພາຍໃນເຂດບ້ານເພິ່ນນີ້ກະຈະເປັນທາງເປຕົງໄປໝົດລະເດ້. ຕົວຢ່າງຄືທາງເສັ້ນທີ່ເຮົາກຳລັງແລ່ນຢູ່ນີ້ ກໍເປັນອີກຮ່ອມໜຶ່ງທີ່ວ່າແລ່ນເຂົ້າໄປຫາວັດຢູ່ເຂດບ້ານນ້ຳພຸ້ນນັ້ນເອງເນາະ. ໂອ້ ສຸດຍອດເລີຍພີ່ນ້ອງເອີຍ. ພາຍໃນໝູ່ບ້ານເພິ່ນຮູ້ສຶກວ່າຈະເທເບຕົງໝົດທຸກເສັ້ນກໍວ່າໄດ້. ຈຸດນີ້ຈະເປັນສາມແຍກ ລ້ຽວຂວາກໍຈະຄິດວ່າໜ້າຈະໄປວັດ. ດຽວເຮົາຈະພາທຸກຄົນໄປເບິ່ງວັດບ້ານນາຄູນຂອງເພິ່ນອີກແປັບໜຶ່ງເດ້. ໂອ້ ເທ ສະແດງວ່າເທເຂົ້າໄປໃນວັດເລີຍນີ້. ຂ້າພະເຈົ້າເອງກໍບໍ່ໄດ້ມາເປັນເວລາຫຼາຍປີແລ້ວ ສຳລັບເຂດບ້ານນາຄູນນີ້ເນາະ. ເຮົາຈະພາທຸກຄົນແລ່ນເຂົ້າໄປຕາມເສັ້ນທາງ ເສັ້ນທາງຊິໄປວັດ. ໂອ້ ເພິ່ນເທໄປຈຳວັດເລີຍເດ້ນີ້. ຄັກຫຼາຍ. ນີ້ປະຕູໂຂງຂອງວັດ. ບ້ານນາຄູນໃຕ້. ຈຸດນີ້ເພິ່ນຂຶ້ນຢູ່ກັບບ້ານນາຄູນໃຕ້. ເອົາບັນຍາກາດທາງປະຕູໂຂງຂອງວັດໃຫ້ເບິ່ງອີກໜ້ອຍໜຶ່ງ. ກໍມີພຽງສ່ຳນີ້ແຫຼະພີ່ນ້ອງເອີຍ. ເຮົາກໍຮູ້ແລ້ວວ່າເສັ້ນທາງເຂດບ້ານນາຄູນນີ້ເນາະ ບໍ່ວ່າຈະເປັນນາຄູນນ້ອຍ ນາຄູນໃຫຍ່ ນາຄູນໃຕ້ ນາຄູນເໜືອ ເພິ່ນກໍມີແຜນການທີ່ຈະລາດຢາງເຂົ້າມາຫາພາຍໃນໝູ່ບ້ານ. ນອກຈາກນັ້ນແລ້ວກໍພາຍໃນໝູ່ບ້ານຂອງເພິ່ນນີ້ກໍຈະເທເບຕົງໄປໝົດທຸກເສັ້ນທຸກສາຍ. ຖືວ່າສະອາດ ສວຍງາມ ທັນສະໄໝ ການໄປການມາແຄ່ວຄ່ອງວ່ອງໄວ ທັນໂມງທັນເວລາ ສຳລັບເຂດບ້ານນາຄູນເພິ່ນນີ້ເນາະ ຢູ່ຂອບເຂດເມືອງນາຊາຍທອງ ນະຄອນຫຼວງວຽງຈັນເຮົານີ້ເອງ. ສຳລັບຄລິບວິດີໂອນີ້ກໍຂໍຂອບໃຈທີ່ໃຫ້ການຕິດຕາມ ແລະ ຮັບຊົມ. ໄວ້ເຈີກັນໃນຄລິບຕໍ່ໄປ ຈະເປັນເສັ້ນທາງໃດນັ້ນອີກເທື່ອໜຶ່ງ ໃນປັດຈຸບັນ ຈະອັບເດດ ແລະ ເອົາຂ່າວໆກ່ຽວກັບການພັດທະນາປະເທດຊາດບ້ານເມືອງຂອງ ສປປ ລາວ ມາໃຫ້ທຸກທ່ານໄດ້ເບິ່ງໄປນຳ. ສຳລັບຄລິບວິດີໂອນີ້ກໍຂໍຂອບໃຈອີກເທື່ອໜຶ່ງ ໄວ້ເຈີກັນໃນຄລິບຕໍ່ໄປ. ສຳລັບຄລິບນີ້ ສະບາຍດີ.